ທຳອິດນອນຫ້ອງເບີ 17. ອໍ ແຕ່ລະເທື່ອບໍ່ກັດແຂ້ວ ມານອນເມື່ອຄືນກັດແຂ້ວ ບໍ່ຄືມີຄົນມາຫານະ ມັນແຮ່ງພານະ ນຳປາກກະດິງ ນຳສອງສີ່ ແຖວບໍລິຄຳໄຊນະ ບໍລິຄຳໄຊ ແຕ່ປາກຊັນ. ຫົວໜ້າຍ້າຍໃຫ້ຫ້ອງເບີ 2 ຄືມີສອງຄົນນະ ຄືມີມັນຄົນມາແມວ ໝາ ອ້າວ ກໍກັດແຂ້ວແມ່ງ ກໍວິຊາຂອງໝາຄືເພັດສະຫຼາດ ຄັນເຮົາກັດແຂ້ວ ເຂົາວ່າເຮົານອນກັດແຂ້ວຜີຢ້ານ ຜີຢ້ານໝາ ອັນນັ້ນ ກໍຄືເຖົ້າເພັດສະຫຼາດເຂົາວ່າ ໄປຈູດແລ້ວເຫັນວິນຍານໝາໂດດອອກ ກໍວິຊາຂອງໝາ ຢ້ານສຸດໆເລີຍ ນອນກັດແຂ້ວກວນໆ ຜີຢ້ານ ພວກເຈົ້າວ່າເຮົາເປັນຜີ ອັນ ກໍວິຊາເຖົ້າເພັດສະຫຼາດຢູ່ຫຼວງພະບາງນະ ວິຊາຂອງໝາ ນອນກັດແຂ້ວ ເວລາມີຫຍັງມາອອດ ເຫັນກັດແຂ້ວກວນໆ ອ້າວ ເປັນໝາມັນກັດເຮົາໄດ້ຫັ້ນນະ ຢ້ານ ນັ້ນ ຕອນນ້ອຍບໍ່ໄດ້ບໍ່ເຫັນຢູ່ຫຼວງພະບາງ ມັກເອົາຮູບເຖົ້າເພັດສະຫຼາດເອົາໄວ້ຂໍ ໄດ້ວິຊາໝານຳເພິ່ນນັ້ນເນາະ. ໂອ້ ກໍແຖວປາກກະດອກປາກກະດິງເພິ່ນແຮ່ງມາຮອດ ແຮ່ງບ່ອນນັ້ນ ອັນນັ້ນໂອ້ ນອນກັດແຂ້ວ ໂອ້ໂຫ ເມຍກໍຈົນຢ້ານ ໄປສົ່ງພະຍາດໂຄວິດ ແຕ່ເຂົາຈະມາ ເຂົາຈະ ອັນນະ ເປັນ ກໍມາເບິ່ງ ຄັນກັດແຂ້ວກໍເບິ່ງ ກໍເປັນໝາເນາະ ຢ້ານເນາະ.